ພັນລະຍາການນຳລົງມອບເຄື່ອງຊ່ວຍເຫຼືອໃຫ້ຄອບຄົວປະຊາຊົນທີ່ຖືກຜົນກະທົບຈາກພາຍຸໝາກເຫັບ. ວັນທີ 2 ເມສາ 2026 ພັນລະຍາການນຳພັກລັດຂັ້ນສູງ ນຳໂດຍທ່ານນາງ ປານນາລີ ສີສຸລິດ ພັນຍາສະຫາຍເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນ ຄອບຄົວພະນັກງານເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ທີ່ຖືກຜົນກະທົບຈາກພາຍຸລະດູຮ້ອນ ພາຍຸໝາກເຫັບຕົກ ເມື່ອວັນທີ 22 ມີນາຜ່ານມາ ຢູ່ຄຸ້ມ 194 ບ້ານຈັນສະຫວ່າງ ເມືອງສີໂຄດຕະບອງ, ຖືກຕ້ອນຮັບໂດຍທ່ານ ສິລິລັດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີການນຳເມືອງສີໂຄດຕະບອງ, ເມືອງນາຊາຍທອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ສິລິລັດ ທົງສິນ ທອງເພັງ ໄດ້ຕາງໜ້າໃຫ້ຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ໄດ້ລາຍງານໂດຍສັງເຂບກ່ຽວກັບສະພາບການເກີດຂຶ້ນ ແລະ ການຊ່ວຍເຫຼືອບັນເທົາທຸກແກ່ຄອບຄົວທີ່ຖືກຜົນກະທົບຈາກເຫດການດັ່ງກ່າວໃນໄລຍະຜ່ານມາ ແລະ ຕໍ່ໜ້າໃຫ້ຄະນະຊາບ. ໂດຍສະເພາະການແກ້ໄຂຊ່ວຍເຫຼືອເບື້ອງຕົ້ນໃຫ້ແກ່ພໍ່ແມ່ປະຊາຊົນໃນການຟື້ນຟູ ສ້ອມແປງພື້ນຖານໂຄງລ່າງທີ່ຢູ່ອາໄສປະຊາຊົນເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງມາຮອດປັດຈຸບັນແມ່ນມີຄວາມຄືບໜ້າຢ່າງຕໍ່ເນື່ອງ, ໂດຍມີທີ່ຢູ່ອາໄສທີ່ໄດ້ຮັບຜົນກະທົບ ແລະ ຈະໄດ້ຮັບການສ້ອມແປງຄືນທັງໝົດ 6,386 ຫຼັງຄາເຮືອນ, ກວມເອົາ 10 ບ້ານ ເຂດເມືອງສີໂຄດຕະບອງ ແລະ ມີ 1,502 ຫຼັງຄາເຮືອນ ແລະ ກວມເອົາແປດບ້ານໃນເຂດເມືອງນາຊາຍທອງ. ສຳລັບການບັນເທົາທຸກເບື້ອງຕົ້ນ, ພາກລັດໄດ້ສະໜອງເຂົ້າສານ 75 ໂຕນ, ເຄື່ອງສຸຂະພັນ, ສາດ, ມຸ້ງ, ນ້ຳດື່ມ ແລະ ອື່ນໆ ຈຳນວນໜຶ່ງ. ພ້ອມນັ້ນຍັງມີຫຼາຍບໍລິສັດເອກະຊົນ ແລະ ມູນນິທິ ໄດ້ຮ່ວມບໍລິຈາກກະເບື້ອງມຸງຫຼັງຄາ, ນ້ຳດື່ມ ແລະ ເງິນສົດ ເພື່ອຊ່ວຍເຫຼືອຄອບຄົວທຸກຍາກ. ເວລາ 16 ໂມງ 30 ນາທີ ໄດ້ເກີດມີພາຍຸໝາກເຫັບຕົກລົງມາໃສ່ 18 ບ້ານ ສອງເມືອງ ຄືເມືອງສີໂຄດ ແລະ ເມືອງນາຊາຍທອງ, ເຊິ່ງໄດ້ຮັບຜົນກະທົບຕໍ່ຄົວເຮືອນ, ຊັບສິນພໍ່ແມ່ປະຊາຊົນ ລວມທັງໝົດ 7,888 ຫຼັງຄາເຮືອນ. ໃນນັ້ນເມືອງສີໂຄດຖືກ 10 ບ້ານ, ມີເຮືອນຖືກກະທົບ 6,386 ຫຼັງຄາເຮືອນ, ເມືອງນາຊາຍທອງມີແປດບ້ານ ມີຜົນກະທົບຖືກ 1,502 ຫຼັງຄາເຮືອນ. ນອກຈາກນັ້ນ, ພາຍຸໝາກເຫັບຍັງໄດ້ສົ່ງຜົນກະທົບຕໍ່ລະບົບພື້ນຖານໂຄງລ່າງ ແລະ ເຮັດໃຫ້ເກີດມີຂໍ້ຫຍຸ້ງຍາກຈຳນວນໜຶ່ງ ເປັນຕົ້ນ ໄຟຟ້າຂາດ, ນ້ຳປະປາບໍ່ພຽງພໍ, ລະບົບອິນເຕີເນັດຖືກຕັດຂາດ, ສະຖານທີ່ພັກເຊົາບໍ່ພຽງພໍ, ຂາດແຮງງານໃນການບຳລຸງສ້ອມແປງ, ກະເບື້ອງສັງກະສີຂາດຕະຫຼາດ, ອຸປະກອນເຄື່ອງໃຊ້ໃນເຮືອນເປ່ເພ ແລະ ອື່ນໆ. ໂດຍໄດ້ຮັບການຊີ້ນຳຢ່າງໃກ້ຊິດຈາກການນຳຂັ້ນສູງ ໂດຍສະຫາຍເລຂາທິການໃຫຍ່ ປະທານປະເທດ, ສະຫາຍນາຍົກລັດຖະມົນຕີ, ສະຫາຍເລຂາຄະນະບໍລິຫານພັກນະຄອນຫຼວງວຽງຈັນ, ພວກເຮົາໄດ້ສ້າງແຜນວຽກ ແບ່ງຄວາມຮັບຜິດຊອບລະອຽດລະຫວ່າງນະຄອນຫຼວງ, ເມືອງ, ບ້ານ, ຮີບຮ້ອນລົງແກ້ໄຂຊ່ວຍພໍ່ແມ່ປະຊາຊົນຢ່າງເປັນລະບົບ. ເຊິ່ງມາຮອດປັດຈຸບັນ, ບັນຫາໄຟຟ້າ, ນ້ຳປະປາ, ລະບົບການສື່ສານ, ອິນເຕີເນັດ, ພື້ນຖານໂຄງລ່າງແມ່ນໄດ້ຮັບການແກ້ໄຂສຳເລັດໂດຍພື້ນຖານ. ພ້ອມດຽວກັນນັ້ນ, ນະຄອນຫຼວງວຽງຈັນຍັງໄດ້ຈັດສັນລົດເມສາທາລະນະໃຫ້ຂີ່ຟຣີສາຍທາງທີ່ໄປສູ່ຖະໜົນໃຫຍ່, ຈັດກຳລັງຊາວໜຸ່ມ, ທະຫານ, ຕຳຫຼວດ ລົງຊ່ວຍເຫຼືອ ໃຫ້ການອະນາໄມ, ເກັບມ້ຽນຂີ້ເຫຍື້ອ ແລະ ສ້ອມແປງເຮືອນຊານໃຫ້ແກ່ປະຊາຊົນສຳເລັດຈຳນວນໜຶ່ງ. ນອກນັ້ນຍັງໄດ້ຈັດສັນງົບປະມານ ແລະ ເຄື່ອງຂອງລົງໄປແຈກຢາຍໃຫ້ພໍ່ແມ່ປະຊາຊົນເບື້ອງຕົ້ນ ເຊັ່ນ ເຂົ້າສານ, ນ້ຳດື່ມ, ເຄື່ອງໃຊ້ຄົວເຮືອນ, ວັດສະດຸກໍ່ສ້າງ, ອຸປະກອນຮັບໃຊ້ ທີ່ໄດ້ຈາກທ່ານເລຂາທິການໃຫຍ່ ປະທານປະເທດ, ໄດ້ຈາກທ່ານນາຍົກລັດຖະມົນຕີ, ໄດ້ຈາກກະຊວງ, ໄດ້ຈາກບັນດາແຂວງ, ນັກທຸລະກິດ, ຜູ້ປະກອບການຕ່າງປະເທດຈຳນວນໜຶ່ງ ທີ່ໄດ້ໃຫ້ການຊ່ວຍເຫຼືອ, ເຊິ່ງສັງລວມແລ້ວມາຮອດປັດຈຸບັນລາຍລະອຽດດັ່ງນີ້. ເມືອງສີໂຄດມີຈຳນວນຜົນກະທົບ 6,386 ຫຼັງຄາເຮືອນ, ສ້ອມແປງແລ້ວ 4,095 ຫຼັງຄາເຮືອນ ຫຼືວ່າເທົ່າກັບ 64.13 ເປີເຊັນ, ກຳລັງສ້ອມແປງ 1,113 ຫຼັງຄາເຮືອນ, ຍັງບໍ່ທັນສ້ອມແປງ 1,160 ຫຼັງຄາເຮືອນ. ເມືອງນາຊາຍທອງຖືກຜົນກະທົບ 1,502 ຫຼັງຄາເຮືອນ, ສ້ອມແປງແລ້ວ 1,429 ຫຼັງຄາເຮືອນ ເທົ່າກັບ 95.14 ເປີເຊັນ, ຍັງ 73 ຫຼັງຄາເຮືອນບໍ່ທັນສ້ອມແປງ. ສະເພາະຄອບຄົວ ຫຼືວ່າຫຼັງຄາທີ່ບໍ່ທັນໄດ້ສ້ອມແປງ ແມ່ນພວກເຮົາຍັງຂາດແຮງງານ ແລະກະວັດສະດຸຈຳນວນໜຶ່ງ. ສັງລວມການຊ່ວຍເຫຼືອຈາກທຸກພາກສ່ວນ. ຕົວເລກແຈ້ງເບື້ອງຕົ້ນແມ່ນທັງໝົດສະຫຼຸບແລ້ວ 19 ຕື້ 701 ລ້ານ 5 ແສນກີບ, ແຕ່ວ່າໄດ້ຮັບແລ້ວ 17 ຕື້ 21,500 ກີບ. ເປັນຕົວເລກເງິນແຈ້ງມາ 13 ຕື້ 55 ລ້ານ, ໄດ້ຮັບແລ້ວ 10 ຕື້ 375 ລ້ານ. ໃນນັ້ນກໍມີງົບປະມານຂອງນະຄອນຫຼວງ 2 ຕື້, ຈາກທ່ານເລຂາທິການໃຫຍ່, ຈາກທ່ານນາຍົກ 5 ຕື້ກວ່າ, ຈາກພາກເອກະຊົນ 3 ຕື້ 255 ລ້ານ. ໄດ້ຮັບເປັນວັດຖຸສິ່ງຂອງ, ເຂົ້າສານ, ເຄື່ອງດື່ມ, ເຄື່ອງອຸປະໂພກບໍລິໂພກ, ເຄື່ອງສຸຂະພັນຄົວເຮືອນ ເປັນມູນຄ່າ 6 ຕື້ 646 ລ້ານ. ໄດ້ຈ່າຍ ສະຫຼຸບຈ່າຍຮອດປັດຈຸບັນໄດ້ຈ່າຍທັງໝົດແລ້ວ 8 ຕື້ 753 ລ້ານ 525 ພັນກີບ, ຈ່າຍເປັນເງິນ 2 ຕື້ 107 ລ້ານ, ຈ່າຍເປັນວັດຖຸສິ່ງຂອງ 6 ຕື້ 646 ລ້ານ 5 ແສນ, ຍັງເຫຼືອບໍ່ທັນໄດ້ຈ່າຍ 8 ຕື້ 267 ລ້ານ. ແຜນຕໍ່ໜ້າແມ່ນພວກເຮົາຈະໄດ້ສືບຕໍ່ແກ້ໄຂບັນຫາທີ່ຍັງບໍ່ທັນໄດ້ສ້ອມແປງໃຫ້ສຳເລັດ ແລະ ພວກເຮົາມີໜ່ວຍງານປະຈຳຢູ່ແຕ່ລະບ້ານເນາະ ຈະໄດ້ຮັບຄຳຮ້ອງແຕ່ລະມື້ ກໍຈະໄດ້ລົງແກ້ໄຂຕາມຄຳຮ້ອງທຸກຂອງປະຊາຊົນຢູ່ໃນ 18 ບ້ານ, ຈະໄດ້ຈັດສັນງົບປະມານທີ່ຍັງເຫຼືອ ເຄື່ອງອຸປະໂພກທີ່ໄດ້ຮັບ ໃຫ້ໄປຮອດໄປເຖິງປະຊາຊົນທີ່ຍັງບໍ່ທັນໄດ້ຮັບ. ໂອກາດນີ້ ທ່ານນາງ ປານາລີ ສີສຸລິດ ໄດ້ໂອ້ລົມ ແລະ ສະແດງຄວາມເຫັນໃຈຕໍ່ຄອບຄົວປະຊາຊົນຜູ້ທີ່ໄດ້ຮັບຜົນກະທົບຄັ້ງນີ້, ພ້ອມທັງໃຫ້ກຳລັງໃຈຄອບຄົວປະຊາຊົນໃຫ້ຜ່ານພົ້ນວິກິດດັ່ງກ່າວນີ້ໄປໂດຍໄວ. ຈາກນັ້ນຄະນະຄອບຄົວການນຳກໍໄດ້ມອບປັດໄຈຊຸກຍູ້ໃຫ້ຄອບຄົວປະຊາຊົນ. ໃນນີ້ປະຊາຊົນເມືອງສີໂຄດຕະບອງ ບ້ານຈັນສະຫວ່າງ ມີ 180 ຄອບຄົວ, ວຽງຄຳ 71 ຄອບຄົວ, ຕາດທອງ 13 ຄອບຄົວ, ບ້ານໃໝ່ 16 ຄອບຄົວ, ໂພນສົມບູນ 65 ຄອບຄົວ ແລະ ບ້ານໜອງແຕງເໜືອ 10 ຄອບຄົວ. ເມືອງນາຊາຍທອງປະກອບມີ ບ້ານດົງຫຼວງ 23 ຄອບຄົວ, ບ້ານປາກແຮດ 20 ຄອບຄົວ, ບ້ານໄຊມຸງຄຸນ 19 ຄອບຄົວ ແລະ ບ້ານສີເກດ 30 ຄອບຄົວ, ບ້ານນາລຽນ 29 ຄອບຄົວ, ບ້ານຜັງແຫ້ງ 14 ຄອບຄົວ, ນາຊາຍກາງ 8 ຄອບຄົວ ແລະ ບ້ານນາຊາຍເໜືອ 2 ຄອບຄົວ. ຈາກນັ້ນໄດ້ມອບເຄື່ອງບໍລິໂພກມູນຄ່າ 2.38 ຕື້ກວ່າກີບ ໃຫ້ອົງການປົກຄອງເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ເພື່ອນຳໄປແຈກຈ່າຍໃຫ້ຄອບຄົວປະຊາຊົນຜູ້ທີ່ໄດ້ຮັບຜົນກະທົບເຫດການດັ່ງກ່າວຕື່ມອີກ.